ສະບາຍດີຍາມເຊົ້າພີ່ນ້ອງເອີຍ ສະບາຍດີເບິດສູ່ຜູ້ສູ່ຄົນເນາະ. ຕື່ນມາກໍຕົກອີກລະຝົນພີ່ນ້ອງເອີຍ ຝົນຕົກຈາກໆເລີຍ. ນ້ຳເຕັມໄຮ່ເຕັມຄັນ. ພາກັນເອົາໄປເຮັດຫຍັງ? ເອົາເກັບບັກຫອຍເນາະ ເພາະວ່າເຫັນວ່າຢູ່ ລອງໄປເບິ່ງດູ. ມັນຕົກອີກຕອນຊິແຈ້ງ ມັນຕົກແລ້ວກໍຕົກເລີຍມາອີກ ຈາກໆ ຝົນດີ ຝົນມາຊ່ວງນີ້ພາຍຸເບິດອາທິດເລີຍພີ່ນ້ອງ. ຄັນຕົກແບບນີ້ນະ ທ້ອງຟ້າແບບນີ້ ມັນຊິຕົກເຫິງ ຕົກແບບເຫິງເລີຍພີ່ນ້ອງ. ຕົກແບບຕົກລິນແບບນີ້ແຫຼະ ແຕ່ວ່າມັນຊິຕົກເຫິງໄປເລື້ອຍໆ. ສຽງລົດໄຖນະເນາະ. ນີ້ພີ່ນ້ອງເບິ່ງທາງ ປາດໂທ້ ໄຮ່ນາໄຮ່ໃຫຍ່ເຮົາກໍນ້ຳເຕັມພີ່ນ້ອງເອີຍ. ໂອ້ ພີ່ນ້ອງ ສອງສາວໄປເອົາໝາກຂາມມາໃສ່ຕົ້ມປາພີ່ນ້ອງ. ເມື່ອຄືນນີ້ໄປລັດປາ ແຕ່ວ່າຄົນຫຼາຍໆ ຫຼາຍອີ່ຫຼີຄົນ ແຊວໆຢູ່. ໂອ້ ຜູ້ໃດ ໄປໃສ? ປາດໂທ້ພີ່ນ້ອງ. ຝົນຕົກ ຝົນຕົກ ບັນຍາກາດດີແຕ່ເຊົ້າເລີຍແຫຼະ. ແບບນີ້ຖືວ່າສຸດໆ ພີ່ນ້ອງເອີຍ, ຍາມໄຮ່ຍາມນາມັນຕ້ອງແບບນີ້. ເກັບເຫັດບົດກ່ອນ. ເຂົານ້ອງເນີຍບໍ່ເຫັນມີເຫັດບົດ ອັນນີ້ເຂົາເກັບໄປແລ້ວບໍ່ເນາະ? ໃສເອີຍ ຍັງຢູ່ພື້ນພີ່ນ້ອງ. ໃຫຍ່ແລ້ວ ໃຫຍ່ແລ້ວ ໃຫຍ່ແລ້ວ. ນີ້ ເຫັດບົດ. ສຽງລົດໄຖທາງພາກຫ້ວຍພີ່ນ້ອງ, ເຂົາເຈົ້າໄຖນາຫັ້ນລະ. ໄຖນາຫຸດບໍ່ ຫຼືຈັ່ງໃດ? ເບິດລະນ້ອງເອີຍ. ພາເດັກນ້ອຍໄປເກັບຫອຍໂຂງຢູ່ທາງພຸ້ນ. ຊິລົງເບິ່ງນາໄຮ່ໃຫຍ່. ລໍເບິ່ງຄລິບຕໍ່ໄປພີ່ນ້ອງເອີຍ. ພາລົງເບິ່ງນາໄຮ່ໃຫຍ່ ເກັບຫອຍເຊີຣີ. ນີ້ແຫຼະ ຝົນຕົກມານະ ບໍ່ອຶດແນວຢູ່ແນວກິນພີ່ນ້ອງເອີຍ. ດຽວພາໄປເບິ່ງປາກ່ອນ. ເມື່ອຄືນນີ້ໄດ້ປາຫ້າໂຕພີ່ນ້ອງເອີຍ. ໄດ້ປາຫ້າໂຕເມື່ອຄືນ. ໄດ້ປາດຸກສີ່ ປາຄໍ່ໜຶ່ງ. ໄປລັດປາ ໄປກັບພໍ່ໃຫຍ່ອ້ອຍ. ແຕ່ວ່າພໍ່ໃຫຍ່ອ້ອຍໃຫ້ລາວມາກ່ອນ ບໍ່ໄດ້ຫຍັງຈັກໂຕ. ແກງບໍ່ປານະ? ແກງກໍແກງຫັ້ນແຫຼະ. ມີເຫັດບົດໃສ່ຢູ່. ໄດ້ ຕູ້ເຢັນມີບໍ່ ຫຼືໄດ້ຜູ້. ນີ້ແຫຼະ ມື້ຄືນນີ້ພີ່ນ້ອງ ເພິ່ນໄປໄດ້ປາຄໍ່ໂຕສີຄືໆແດ່ນັ້ນ. ໂຕໃຫຍ່ແດ່ໂຕໜຶ່ງພີ່ນ້ອງເອີຍ. ໂອ້ຍ ໃຫ້ແຕ່ວ່າພໍໄດ້ຢູ່. ປາດຸກມັນໂຕບໍ່ໃຫຍ່ພີ່ນ້ອງ ປີນີ້ມັນຂຶ້ນເບິດເລີຍແນວໃດ. ແຕ່ເກົ່າ ໂອ້ຍ ປາດຸກໂຕໃຫຍ່ເຫຼືອງ. ໄປກັບພໍ່ໃຫຍ່ອ້ອຍບໍ່ເຫັນຫຍັງຈັກໂຕ. ພໍ່ໃຫຍ່ອ້ອຍຂັດຂ້ອງບໍ່ໄດ້ຫຍັງເລີຍ ເລີຍບອກວ່າ ພໍ່ໃຫຍ່ອ້ອຍຂຶ້ນເມືອໂລດເຈົ້ານະ. ພໍລາວຂຶ້ນມາບໍ່ພໍຄາວໂລດ ຍ່າງຂຶ້ນມາ ປາດຸກສີ່ໂຕນອນລຽນກັນຢູ່. ວ້າຍ ໄດ້ສີ່ໂຕ ວັນນີ້ກໍຈອບເອົາປາຄໍ່ ໄດ້ປາຄໍ່ອີກ. ໂອ້ ເຈົ້າມາພີ້ ປີນມາພີ້. ນີ້ພີ່ນ້ອງ ມັນຂຶ້ນມາ. ພໍໄດ້ກິນພີ່ນ້ອງເອີຍ ມັນໄປກໍໄດ້ ບໍ່ໄປກໍບໍ່ໄດ້ກິນ. ຂຶ້ນມາກໍເກືອບແມ່ນທ່ຽງຄືນ ເພາະວ່າ ຍາມນີ້ມັນບໍ່ອຶດໝູ່ດອກ ຍາມລັດປານະ ໄປກໍແຊວໆຢູ່. ປາອີກໃສວະ ເພິ່ນໄປ ໄປນຳໃຫ້ບຸນຂະດາວ ແລ້ວກໍລຸກມາ ຊິພາກັນໄປ ບໍ່ເຫັນໃຜຊິມາແນ່ ມັນກໍວ່າ ໄປທາງໃດກັນແນ່ ພາຍໜ້າມັນຖືໂທລະສັບນຳບໍ່ ອ້າຍຊິພາກັນໄປນຳ ແລ້ວຊິໄປຜູ້ມັນ ແລ້ວຊິລະ ຢູ່ກັບໃຜວະ ໃນຂ່າວຈົນຮອດລູກນີ້ແຫຼະ ມາຈົນຮອດຢູ່ວະ ມາຈັກເທື່ອເນາະ ບໍ່ຮັບເດ້ວະ ຢູ່ໃສ ກໍວ່າຊິມາເດ້ວະ ແຕ່ວ່າມີຫຼາຍຄົນຢູ່ ເຂົາກໍເປັນຫຍັງ ເຂົາພີ່ອ້າຍຕາ ເຂົາ ອ້າຍລື ຄືຢູ່ກັບທີ່ເຂົາກອງເປັນ ອ້າວ ກອງເປັນຊິໄດ້ຢູ່ວະ ເພາະເຂົາຈະຕາຢູ່ກໍຊິໝັ້ນໃຈຢູ່ວະ. ເອົາມາຊິຫຼາຍໆແດ່ ແກງໃສ່ເຫັດບົດນຳ. ຜູ້ໃດເຫັນເຫັດບົດຢູ່ໃສແດ່? ເອົາແລ້ວນີ້ ພໍ່ດາວເອົາແລ້ວນະພີ່ນ້ອງ. ດຽວຍ່າງໄປເບິ່ງເຫັດບົດຢູ່ຂ້າງໆໜອງນີ້ກ່ອນ ເພື່ອໄດ້ໃສ່ແກງປາຄໍ່. ມັນລະຄັກກວ່າເດ້ພີ່ນ້ອງ ແກງປາຄໍ່ປາດຸກ. ໂອ້ຍ ກໍຖືວ່າໝານຢູ່ ໃຄກວ່າບໍ່ໄປ ຜູ້ບໍ່ໄດ້ກໍບໍ່ໄດ້. ຄືເຮົານີ້ແຫຂາດໆ ພີ່ນ້ອງເອີຍ ຈົນໂຫ ຈົນຊິບໍ່ມີອັນນັ້ນເລີຍ. ໂຫຂາດໆ ແຫຂາດໆ ກໍຍັງໄດ້ຢູ່. ດຽວເບິ່ງເຫັດບົດກ່ອນ ໄມ້ກຳລັງຂຶ້ນຍາວເລີຍ. ອໍ ພີ່ນ້ອງ ບັນຍາກາດດີ. ໂອ້ຍ ມັກບັນຍາກາດແບບນີ້ ມັກແຮງ. ຝົນຕົກລິນ ແຕ່ວ່ານາກໍຍັງໄຖບໍ່ໄດ້ ເພາະວ່າຍັງບໍ່ທັນແຫກນາ. ເພາະວ່າແຫກນາ ເຮົາມັກແຫກມື້ວັນທິດເດ້ ແຕ່ວ່າທິດທີ່ແລ້ວນີ້ລືມ. ເຖົ້າແມ່ອັນຕື່ນມາແລ້ວ ບັດນີ້ເຮັດນັ້ນເຮັດນີ້ແລ້ວມັນສວຍ ບັດນີ້ສວຍແລ້ວກໍເລີຍບໍ່ໄດ້ຊ້ຳ ບໍ່ໄດ້ແຫກ ຕ້ອງລໍອີກທິດໜ້າ. ເຫັດບົດພີ່ນ້ອງ ເກັບກ່ອນ ມັນເຖົ້າເບິດເລີຍ ຈັ່ງໃດເນາະ. ໂອ້ ບໍ່ໄດ້ເຖົ້າເດ້ແຫຼະ ຍັງອ່ອນໆນະເດ້. ເຫັດບົດ ເຫັດບົດທາງລຸ່ມນີ້ບໍ່ມີບໍ່? ເບິ່ງດູພີ່ນ້ອງ ມີບໍ່ໃນລຸ່ມນີ້? ແຕ່ເຂົາມັນອອກໄປເບິດເດ້ແຫຼະ. ນີ້ ແບບນີ້ ແບບນີ້ ໃຫ້ນ້ອຍໆນີ້ເຕັມເລີຍ. ນ້ອຍໆເຕັມ. ເຮົາກໍເຫັນບົດທັນຫົວ ບໍ່ໄດ້ໃສ່ແກງປາຄໍ່ປາດຸກ ຕື່ມກັນ ເຫັດບົດ. ຝົນຕົກລິນໆ ນີ້ບໍ່ຮູ້ວ່າໃຜເອົາແລ້ວຫຼືບໍ່ ເບິ່ງກ່ອນພີ່ນ້ອງເອີຍ. ເຂົາເອົາແລ້ວກໍຖືວ່າແລ້ວໄປ. ເຂົາເອົາກໍຖືຍັງເປັນຂອງເຮົາຢູ່ ນີ້ເດ້ ຍັງຢູ່ພີ່ນ້ອງ ເປັນຂອງເຮົາຢູ່. ດອກນ້ອຍມັນອອກໃໝ່ ເຫັນບໍ່ ມັນອອກໃໝ່. ໂອ້ ຕັ້ງຂະໝອກຂະແມັກຢູ່ ກຳລັງອອກໃໝ່. ປະໄວ້ນີ້ລະພີ່ນ້ອງ. ອັນນີ້ຢູ່ແນວກິນ ເລາະໄປທົ່ງໄຮ່ທົ່ງນາເລີຍ. ຕອນນີ້ແຕ່ເກົ່າອອກດີໆເດ້ ມາຊຸດນີ້ຄືບໍ່ອອກ ຫຼືວ່າມັນເບິດຫຼືບໍ່? ແຕ່ເກົ່າອອກກໍໄດ້ເຮັດບົດນະ ນີ້ພີ່ນ້ອງ ອອກໜ້ອຍໆ. ເບິດລະ ບໍ່ມີລະ. ນີ້ແຫຼະເນາະ ດຽວຊິພາເດັກນ້ອຍໄປເກັບຫອຍໂຂງ. ຂອບຄຸນເບິດທຸກຜູ້ທຸກຄົນເດີທີ່ເຂົ້າມາຮັບຊົມ. ລໍເບິ່ງຄລິບຕໍ່ໄປພີ່ນ້ອງ ຄລິບອັນນາເຮົາ. ໂອ້ຍ ລໍເຫັດປວກອອກໄດ້ບາດນີ້ພີ່ນ້ອງເອີຍ ຝົນນຳເອົາ ນຳເອົາແຫຼະ. ເສຍດາຍແຕ່ວ່າບໍ່ໄດ້ອັນຫວ່ານກ້າ ບໍ່ໄດ້ແຫກນາ ວ່າຄັນແມ່ນແຫກນາເຮົາຫວ່ານກ້າເລີຍພີ່ນ້ອງເອີຍ ນ້ຳຫຼາຍປານນີ້. ກໍຄືວ່າເຮົາຊິໄຖອັນຕອນໄຖນີ້ ໄຖຫຸດມື້ວັນອາທິດ ກໍມາວັນຈັນ ມາວັນຄານ ເຮົາກໍຊິໄດ້ຫວ່ານເລີຍ ເພາະວ່າມັນບໍ່ໄດ້ມີຫຍ້າດອກ. ກໍຊິຫວ່ານຢູ່ສາມຕາຊະກ່ອນ ກໍຍັງຊິໄປຫາແນວເຂົ້າປູກຢູ່ພີ່ນ້ອງເອີຍ ຍັງບໍ່ທັນອັນນັ້ນດອກ ຍັງຊິຫາແນວເຂົ້າປູກຢູ່. ແນວເຂົ້າປູກກໍຈັກຊິເອົາແນວໃດແຫຼະ ດຽວນັ້ນກ່ອນ ເຈາະ ເຈາະເຂົ້າມາແຫຼະ ເພາະວ່າຊິຫວ່ານເອົາລົງດຳນາໃຫ້ໃຫຍ່ເຮົາກ່ອນ ພໍມັນຍາວແລ້ວກໍ ຖ້າມີເງິນພໍໄດ້ຈ້າງ ກໍຄືຊິແບບວ່າຈ້າງກ່ອນນະ ພໍຊິມີຄົນມາດຶງໃຫ້ວິດໃຫ້ໃຫຍ່. ຫຼາຍຄົນກໍແນະນຳວ່າ ເຈົ້າຄືບໍ່ຫວ່ານເອົາ ວ່າຊັ້ນ. ມັນຫວ່ານມັນບໍ່ໄດ້ດອກ ນາເຮົາມັນຍັງບໍ່ທັນພຽງ ມັນຕຶງນ້ຳບໍ່ໄດ້ ຕຶງນ້ຳບໍ່ໄດ້. ພໍ້ກັນໃໝ່ເດີພີ່ນ້ອງ.